ບໍ່ໄດ້ເຫັນກັນດົນເນາະ ແຕ່ກໍຍັງບໍ່ເຫັນກັນຢູ່ດີ. ແປັບ ປຶບ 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 ປຶບ. ມື້ນີ້ໂຕຕື່ນແຕ່ເຊົ້າເນາະ ມາຖ່າຍວິດີໂອຕອນພະອາທິດຂຶ້ນ ໂຄດງາມ. ມື້ຕອນເຊົ້ານີ້ ຕອນເຊົ້າເມື່ອກີ້ໂຄດງາມເນາະ ແຕ່ວ່າບໍ່ໄດ້ຖ່າຍໄວ້ ເພາະວ່າຕ້ອງໃຊ້ເວລາ ໃຊ້ເວລາຕອນມັນງາມໆ ໄປບິນໂດຣນຈົນໝົດ. ມື້ນີ້ກະໂຕຢາກມາບອກເຫດຜົນວ່າເປັນຫຍັງໂຕຈຶ່ງຫາຍໄປດົນເນາະ. ຕັ້ງຄລິບທີ່ແລ້ວໂຕໂພສໄປໜ້າຈະ 5-6 ອາທິດກ່ອນເນາະ. ປົກກະຕິໂຕຊິໂພສປະມານ 2 ອາທິດຕໍ່ຄລິບ ແຕ່ວ່າອາທິດນີ້ໂຕໂພສແຕ່ຄລິບດຽວ. ກະ ເພາະວ່າ ທີ່ຈິງແລ້ວກໍຄືໂຕກຳລັງເຮັດວິດີໂອໃໝ່ເນາະ ສອງວິດີໂອເນາະ ມັນບໍ່ແລ້ວຈັກເທື່ອ ມັນໃຊ້ເວລາດົນ. ດຽວໂຕຊິເປີດໃຫ້ເບິ່ງໜ້ອຍໜຶ່ງ ໄປເບິ່ງກັນເລີຍ. ອັນນັ້ນແຫຼະເນາະ ແມ່ນສອງວິດີໂອທີ່ໂຕກຳລັງເຮັດຢູ່ ໂຕໃຫ້ເບິ່ງໜ້ອຍໜຶ່ງເນາະ. ມັນໃຊ້ເວລາດົນໆ ຈົນຊິເຮັດແລ້ວ ແລ້ວກໍຕອນນີ້ໂຕກໍອອກມາຢູ່ພີ້ເນາະ ອອກມາຢູ່ທະເລ ກໍຍ້ອນວ່າຢາກໄດ້ວິດີໂອໄປໃສ່ໃນຄລິບສອງຄລິບນັ້ນແຫຼະ. ກໍມື້ນີ້ກໍບໍ່ມີຫຍັງຫຼາຍເນາະ ຢາກພາທົວຊື່ໆເນາະ. ອັນນີ້ແມ່ນວິວຂອງຫ້ອງທີ່ໂຕຢູ່. ເຫັນດີຂຶ້ນແລ້ວເນາະ. ອັນນີ້ແມ່ນວິວຂອງຫ້ອງທີ່ໂຕຢູ່ ອັນນີ້ກໍແມ່ນຫ້ອງທີ່ໂຕຢູ່ ມີຕຽງຢູ່ນອກອີກ. ໂດຍລວມແລ້ວກໍເຮືອນກໍງາມຫຼາຍເນາະ. ແລ້ວກໍໄປ ດຽວໄປເບິ່ງວ່າໃນເຮືອນເຮົາມີຫຍັງກັນແດ່ ລາຄາເທົ່າໃດ ໃຜຢາກຮູ້ ດຽວໂຕຊິບອກ. ໂອເຄ ໄປ. ແລະເຮືອນທີ່ມາຢູ່ນີ້ລາຄາປະມານ 360 ຫຼຽນຕໍ່ຄືນນະ. ຫຼຽນອອສເຕຣເລຍກໍມັນກໍອາດຈະບໍ່ຫຼາຍສ່ຳຫຼຽນອາເມລິກາ ແຕ່ມັນຢູ່ໄດ້ຫ້າຄົນ ມີສາມຫ້ອງນອນ ຢູ່ໄດ້ຫ້າຄົນ. ຖ້າແຊກັນກໍຄົນລະ 70 ຫຼຽນຕໍ່ຄືນ ສອງຄືນກໍຄົນລະ 140. ໂຕຊິຢູ່ນີ້ສອງຄືນ ຫຼັງຈາກນັ້ນກໍກັບໄປສູ່ຊີວິດປົກກະຕິ ກໍຄືກັບໄປເຮັດວຽກ. ແຕ່ວ່າໃນລະຫວ່າງນີ້ກໍຊິເຮັດວິດີໂອນີ້ກ່ອນ ເອົາວິດີໂອນີ້ອອກມາກ່ອນ. ທີ່ຈິງໂຕບໍ່ໄດ້ຕັ້ງໃຈຊິເຮັດວິດີໂອນີ້ເນາະ ເພາະໂຕຕັ້ງໃຈມານີ້ກໍເພື່ອຖ່າຍເອົາວິວງາມໆ ຫຍັງພວກນີ້. ມື້ເຊົ້ານີ້ບິນໂດຣນໄປກໍຈົນໂດຣນຫັກໄປໝົດແລ້ວເນາະ. ດຽວຊິເອົາໂດຣນມາໃຫ້ເບິ່ງ. ອັນນີ້ເນາະ ໃບພັດໂດຣນ ບໍ່ມີສຳຮອງອີກ ບໍ່ຮູ້ຊິເຮັດຈັ່ງໃດມື້ນີ້. ຊວຍເລີຍ ອຸດສ່າມາບິນໂດຣນຕັ້ງວ່າຫ່າງຈາກບ້ານຕັ້ງວ່າ 200-300 ກິໂລ. ໄປຕໍ່ບ່ອນໃໝ່ມື້ນີ້ ໄປຫຼິ້ນນອກ. ໂອເຄ ຕອນນີ້ເຮົາກໍມາຢູ່ບ່ອນທະເລຊາຍເນາະ ເປັນບ່ອນທີ່ໂຕເຄີຍເຮັດວິດີໂອແລ້ວເທື່ອໜຶ່ງ ແຕ່ວ່າຕອນນັ້ນມາໂຕບໍ່ໄດ້ຖ່າຍອີ່ຫຍັງຫຼາຍ ໂຕມາຖ່າຍແຕ່ ໂຕມາບິນໂດຣນໜ້ອຍດຽວເນາະ. ແຕ່ວ່າເທື່ອນີ້ໂຕຊິຈັບກ້ອງພາໄປເບິ່ງເລີຍວ່າມັນມີຫຍັງແດ່. ຕອນນີ້ໂຕວລັອກຢູ່ໃນເລນ 10 ຫາ 18 ມັນກໍເລີຍກວ້າງກວ່າເລນໂຕເມື່ອກີ້ທີ່ວລັອກຢູ່ບ້ານເມື່ອກີ້ເນາະ. ກໍອັນນີ້ມັນທະເລຊາຍ ມັນສຸດລູກຫູລູກຕາເລີຍ. ຄືເກົ່າເນາະ ຈຸດປະສົງຂອງການມາບ່ອນນີ້ກໍຄືມາບິນໂດຣນ. ກໍຈັກໜ້ອຍໂຕກໍຊິຍ່າງລົງໄປບິນໂດຣນກັນ. ໂຕມາກັບສາມຄົນ ສາມຄົນຢູ່ໄກໆ ຄັນແນມເຫັນເຂົາ ແຕ່ບໍ່ໜ້າຈະເຫັນ. ດຽວໂຕຊິຍ່າງລົງໄປຫາເຂົາ ແລ້ວກໍເຮົາຊິບິນໂດຣນໜ້ອຍໜຶ່ງ. ຮຽບຮ້ອຍ ເຊັດອັບຣີໂມດ ປີກຫັກເນາະ. ໂຕບໍ່ແນະນຳໃຫ້ບິນເນາະ ຖ້າມີໂດຣນປີກຫັກຈັ່ງຊີ້ ແຕ່ວ່າຕອນນີ້ໂຕບໍ່ມີຕົວເລືອກ. ຕອນນີ້ບິນແລ້ວລະເນາະ ກະດຽວໂຕຊິຂັບໄປບິນຢູ່ບ່ອນເຂົາເຈົ້າຂີ່ສະເກັດກັນ. ຕອນນີ້ກໍຂີ່ແລ້ວລະເນາະ ກັບມາເຮືອນບັດນີ້. ຕອນນີ້ກໍກຳລັງກັບແລ້ວເນາະ ເວັນຫົວເລີຍ. Okay. Our language, your name will be Tomas. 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 Oh, yeah. Told me that. Amigo. Dude, I am Peter. You're Tomas. Thank you. Thank you, sir. Thank you. No worries. Good. Are you going? Very nice to meet you, man. Take care. See you later. Bye, Peter. Bye, Marcelo. Bye. ຫຼັງຈາກນີ້ຍັງເມື່ອຍ ຮ້ອນໆ ກໍມາກິນກະແລັມຕໍ່ ແລ້ວກໍເຮົາຊິອອກໄປຈາກນີ້ລະ ເຈີກັນບ່ອນໃໝ່. ຕອນນີ້ເຮົາກໍຢູ່ຮ້ານອາຫານໄທ. ອັນນີ້ແມ່ນສະຖານທີ່ທີສາມເນາະ ທີ່ເຮົາມາເບິ່ງທະເລ ຫຼັງຈາກກິນເຂົ້າແລ້ວກໍຊື້ເຄື່ອງແລ້ວ. ຕອນນີ້ໂຕກໍຂີ່ສະເກັດເຂົ້າໄປເບິ່ງທາງໃນ ສວຍວ່າຊັ້ນ ວິວງາມຊະດອກ. There you see that there. ເຫັນບໍ່ ງາມ. ໂຕຫາບ່ອນນັ່ງໄດ້ເນາະ ກໍຄືມື້ນີ້ ບອກອີກເທື່ອໜຶ່ງເນາະ ອັນນີ້ແມ່ນສະຖານທີ່ທີສາມຂອງມື້ນີ້ເນາະ. ມື້ນີ້ກໍໂຕຕື່ນມາຕັ້ງແຕ່ເຊົ້າ ຕັ້ງແຕ່ 6 ໂມງພຸ້ນລະ ມາຖ່າຍພະອາທິດຂຶ້ນ ແລ້ວກໍໃຊ້ຊີວິດຫຼາຍຊົ່ວໂມງຢູ່. ຕອນນີ້ກໍໃກ້ຊິຮອດ 6 ໂມງອີກເທື່ອໜຶ່ງແລ້ວ ກໍໜ້າຈະຜ່ານມາໄດ້ເກືອບ 12 ຊົ່ວໂມງແລ້ວ ກໍຖືວ່າເປັນມື້ທີ່ດີ. ເມື່ອກີ້ໂຕໄປກິນເຂົ້າເນາະ ໄປກິນເຂົ້າຢູ່ຮ້ານໄທ ເມື່ອກີ້ນີ້ເຫັນບັກຝຣັ່ງຄົນໜຶ່ງ ມັນເຫັນໂຕຖືກ້ອງກັບໄມໂຄຣໂຟນ ມັນຍ່າງມາຖາມວ່າ ໂຕເປັນຢູທູບເບີບໍ່? ໂຕກໍວ່າ ບໍ່ ບໍ່ໄດ້ເປັນ. ມັນກໍ ເອີ ນຶກວ່າເປັນ ເພາະວ່າມັນກໍກຳລັງເຮັດວິດີໂອຄືກັນ. ໂຕກໍເລີຍ ເອົ້າ ແມ່ນຫວາ? ໂຕກໍວ່າ ໂຕກໍເຮັດຢູ່ ເຮັດລົງຢູ່. ແລ້ວມັນໄປ ມັນດີໃຈເນາະ ມັນດີໃຈທີ່ເຫັນຄົນເຮັດວິດີໂອຄືມັນ ມັນກໍເລີຍຊວນໂຕໄປຫາບ່ອນເຮັດວິດີໂອກັບມັນ. ແລະໂຕກໍບໍ່ຮູ້ຊິໄປໃສ ກໍເລີຍມື້ນີ້ຊິໄປຮັບມັນມາ. ດຽວໄປເຈີມັນນຳກັນມື້ແລງ. ໄປ. So you're gonna be in my video now. So this is Patrick. What's up, guys? How you going? Subscribe to my YouTube channel, Patrick Jankowski. It'll be on the screen now. What? Siri. Sorry, just Send Patrick. Siri, subscribe to Patrick. Yeah, guys, All right. Vlog every day. Yeah, so I gotta explain to my viewers. ຕອນນີ້ໂຕອອກມາບິນໂດຣນເນາະ ກັບໝູ່ໃໝ່ຝຣັ່ງ ເຫັນ ແລ້ວກໍມາບິນເອົາອັນພະອາທິດຕົກເນາະ ແຕ່ວ່າຮູ້ສຶກວ່າມັນບໍ່ຄ່ອຍເຫັນປານໃດ ບໍ່ຄ່ອຍງາມປານໃດ ກໍເລີຍວ່າອາດຈະບໍ່ໄດ້ບິນຫຍັງຫຼາຍ ແຕ່ກໍອາດຈະບິນຢູ່. ໂຕເຫັນຊ່ອງຕົ້ນໄມ້. You see that? Oh, you wanna fly Yeah, I'll fly through it. Yeah, so let's see. I'll get that on the montage. I'll get you flying the drone on your montage. Oh, yeah. And then I could send you those clips and you could, like, do, like, That'd be great. That'd be great. A vlog interception. Yeah. All right, let's get my drone up and we'll see what I can do. ຕອນນີ້ມັນກໍເລີ່ມມືດແລ້ວເນາະ ໂຕຮູ້ສຶກວ່າໂຕມາຜິດບ່ອນນະ ເພາະວ່າຝຣັ່ງຄົນເມື່ອກີ້ບອກໃຫ້ໄປ ເຂົາເຈົ້າບອກວ່າຖ້າຢາກໄດ້ອັນຕາເວັນຕົກຕ້ອງໄປອີກຟາກໜຶ່ງ ກະຊວຍໄປ. ແຕ່ຢູ່ນີ້ກະເຫັນຢູ່ ສີມັນງາມໆຢູ່ໜ້ອຍໜຶ່ງ ມືດໜ້ອຍໜຶ່ງເນາະ. ແລ້ວກະຫຼັງຈາກນີ້ກະຊິກັບໄປກິນບາບີຄິວ ແລ້ວກະມື້ນີ້ກະໜ້າຈະໝົດເທົ່ານີ້ແຫຼະເນາະ. ໄວ້ເຈີກັນໃໝ່ຄລິບໜ້າ. ຄລິບໜ້າຊິເປັນຄລິບທີ່ດີແນ່ນອນ ໂຕຄິດວ່າຄົນຢາກເບິ່ງແນ່ນອນ. ບາຍບາຍ.